ກໍຈະເປັນເທີນສອງທ່ານຜູ້ຊົມ ບ່ອນເຂົາຜະລິດໄຟຟ້າທ່ານຜູ້ຊົມເນາະ ນີ້ເນາະ ເພິ່ນຈະກັກເອົານ້ຳເນາະ ຢູ່ເທິງພູທ່ານຜູ້ຊົມ ນີ້ເນາະ ເພື່ອມາຜະລິດເປັນກະແສໄຟຟ້າ. ອັນນັ້ນກໍເຮືອນບ່ອນເຂົາຜະລິດໄຟຟ້າທ່ານຜູ້ຊົມ ເບິ່ງບັນຍາກາດ. ອໍ ມີແຕ່ພູເຂົາທ່ານຜູ້ຊົມນະ ນ້ຳໂຄດຈະເຍອະນະທ່ານຜູ້ຊົມນະ. ໂອ້ ນີ້ກໍຄືນ້ຳເພິ່ນກັກນີ້ເຮັດໄຟຟ້ານະທ່ານຜູ້ຊົມ. ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ມື້ນີ້ຢູ່ກັບຊ່ອງຢູທູບຕັກທ່າແຂກທ່ານຜູ້ຊົມ. ເຮົາຈະພາມາເລາະຂອງປ່າເນາະ ຕະຫຼາດນ້ອຍກ່ອນຂຶ້ນເມືອງນາກາຍທ່ານຜູ້ຊົມ. ມື້ນີ້ເຮົາຈະພາໄປເລາະເບິ່ງເນາະທ່ານຜູ້ຊົມເນາະ ເຄື່ອງຂອງປ່າເນາະ. ນີ້ກໍຈະມີໝາກກ້ວຍນ້ຳທ່ານຜູ້ຊົມນະ ມີໝາກກ້ວຍນ້ຳ ແລ້ວກໍນີ້ໂຊນນີ້ກໍມີໝາກຫຸ່ງ ເຜືອກ ແລ້ວກະໃນໝາກກະບົກທ່ານຜູ້ຊົມນະ. ນີ້ກໍຈະເປັນຕະຫຼາດເລັກໆນະທ່ານຜູ້ຊົມນະ. ນີ້ກໍມີໝາກກ້ວຍນະ ນີ້ກໍຈະເປັນໝາກກ້ວຍແບບທຳມະຊາດນະທ່ານຜູ້ຊົມນະ. ກໍຈະມີລູກເຜືອກ ນີ້ຂອງປ່າ ນີ້ຄືຜັກກູດ ອັນນີ້ກ້ວຍນ້ຳຫອມ ແລ້ວກໍມີໝາກແຂ້ງນະທ່ານຜູ້ຊົມ. ນີ້ໜໍ່ໝອກ ໜໍ່ໄມ້ ໝາກແຕງ ໝາກຫຸ່ງ ໂອ້ ນີ້ກໍເປັນບັນຍາກາດນະທ່ານຜູ້ຊົມເນາະ. ອັນນີ້ກໍເປັນເທີນສອງທ່ານຜູ້ຊົມ ຢູ່ທີ່ເມືອງນາກາຍທ່ານຜູ້ຊົມ. ອັນນີ້ກໍຈະເປັນທາງເນາະ ເຮົາຈະຂຶ້ນໄປນັ້ນລະທ່ານຜູ້ຊົມນະ ເຮົາຈະຂຶ້ນໄປພູນີ້ລະ ເຮົາຈະຂຶ້ນໄປເອົາອັນໄມ້ທ່ານຜູ້ຊົມ. ເບິ່ງເລີຍທ່ານຜູ້ຊົມ ນີ້ ອັນນີ້ມີແຕ່ນ້ຳຢ່າງດຽວນະທ່ານຜູ້ຊົມນະ ນ້ຳໂຄດຈະເຍອະເລີຍນ້ຳເນາະ ເພາະວ່າເພິ່ນຊິກັກເອົາມາໃຫ້ອັນກາງລົງຂອງໄຟຟ້າເນາະທ່ານຜູ້ຊົມເນາະ ໃຫ້ພັດລົມມັນໝູນ ແລ້ວກະສ້າງກະແສໄຟຟ້ານະທ່ານຜູ້ຊົມນະ. ອັນນີ້ປາຈະໂຄດເຍອະເດ້ທ່ານຜູ້ຊົມເອີຍ ແຕ່ວ່າບໍ່ໃຫ້ລົງເດ້ ປາໂຄດເຍອະເລີຍ ໂຄດຫຼາຍເລີຍນະທ່ານຜູ້ຊົມນະ. ນີ້ເບິ່ງນ້ຳເລີຍ ຂຽວຖ້ວມຢູ່ ໃຫ້ລົງເຮົາກໍບໍ່ກ້າລົງທ່ານຜູ້ຊົມ ເພາະວ່າມັນບໍ່ມີທາງລົງຫັ້ນນະທ່ານຜູ້ຊົມ. ເຮືອນຂຽວໆນັ້ນກໍຄືບ່ອນນັ້ນທີ່ເພິ່ນຜະລິດໄຟຟ້າທ່ານຜູ້ຊົມ. ຊິເປັນແນວໃດກໍໄປເບິ່ງ ໄປຕິດຕາມຮັບຊົມນຳກັນເລີຍທ່ານຜູ້ຊົມ. ເຮົາຈະຂຶ້ນໄປຫົວພູນາກາຍທ່ານຜູ້ຊົມ ໄປຫາສາວນາກາຍນະທ່ານຜູ້ຊົມເນາະ ຈະງາມຈະສວຍສ່ຳໃດ ກໍຝາກໄປຕິດຕາມ ກົດໄລກົດແຊຊ່ອງຢູທູບຕັກທ່າແຂກແດ່ເດີທ່ານຜູ້ຊົມ. ໄປເບິ່ງນຳກັນຍາວໆເລີຍທ່ານຜູ້ຊົມ ຈັງຫວະນີ້. ອັນນີ້ກໍຈະເປັນນີ້ເນາະ ຕະຫຼາດເລັກໆນີ້ ອັນນີ້ລົດເຮົາເນາະທ່ານຜູ້ຊົມ. ແລ້ວກໍໂຕດັງໆ ໂຕແດງໆນັ້ນ ເຮືອນແດງໆນັ້ນກໍຈະເຮືອນແບບ ໃຫ້ແບບທ່ານຜູ້ນຳນະທ່ານຜູ້ຊົມນະ ມາແບບເວລາກ່ອນຈະຂຶ້ນຫົວພູນາກາຍເນາະ ເພິ່ນກໍຈະມີເຮືອນໃຫ້ພັກໃຫ້ເຊົ່ານີ້. ນີ້ເຮົາຈະກຽມຂຶ້ນແລ້ວຕອນນີ້ທ່ານຜູ້ຊົມ. ແລ້ວກະຢ່າລືມຝາກກົດຕິດຕາມແດ່ເດີທ່ານຜູ້ຊົມ. ຊ່ວງນີ້ກະຄລິບເຮົາກະບໍ່ຂຶ້ນຟີດ ບໍ່ຂຶ້ນຫຍັງເລີຍທ່ານຜູ້ຊົມ. ຊ່ວງອຸກທ່ານຜູ້ຊົມ ຊ່ວງອຸກ. ນີ້ ອັນນີ້ຈະເປັນຄອງນ້ຳທ່ານຜູ້ຊົມ ເວລາຝົນຕົກນະ ເພິ່ນເຮັດຄອງນີ້ທ່ານຜູ້ຊົມ. ໄປ ເຮົາຈະຂຶ້ນເທິງໃຫ້ທ່ານຜູ້ຊົມເບິ່ງເລີຍທ່ານຜູ້ຊົມ ຫົນທາງມັນຈະເປັນຈັ່ງໃດ ຈະເປັນຈັ່ງໃດ ໄປເບິ່ງນຳກັນເລີຍທ່ານຜູ້ຊົມ. ໄປເລີຍທ່ານຜູ້ຊົມ ຕອນນີ້ທີມງານເຮົາກຳລັງແບບພັກເນາະ ພັກກິນເຂົ້າກິນເຂົ້າແລ້ວທ່ານຜູ້ຊົມ ເພາະວ່າເຮົາຈະຂຶ້ນໄປ ມັນກະຂຶ້ນໄປຫົວພູເນາະ ມັນກະບໍ່ມີບ່ອນຈອດແລ້ວເດ້ ຂຶ້ນໄປມັນມີເປັນພູທ່ານຜູ້ຊົມ. ນີ້ທີມງານເຮົາກະຈະຖ່າຍກິນເຂົ້າທ່ານຜູ້ຊົມ. ບັນຍາກາດຢູ່ເທິງກະມີນ້ຳ ນ້ຳໂຄດຈະຫຼາຍທ່ານຜູ້ຊົມ ນ້ຳຢູ່ເທິງນະ ນ້ຳໂຄດຈະເຍອະ. ມາເລີຍທ່ານຜູ້ຊົມ ຕອນນີ້ກໍຂຶ້ນເປັນທີ່ຮຽບຮ້ອຍທ່ານຜູ້ຊົມ ເບິ່ງເລີຍທາງ ຊັນສ່ຳໃດທ່ານຜູ້ຊົມ. ພຸ້ນ ລົດເຮົາຕ້ອງໄດ້ໃສ່ອັນເຫຼັກເກຍຕ່ຳເນາະທ່ານຜູ້ຊົມເນາະ ຂຶ້ນເນາະ ຫົວພູນາກາຍນີ້. ເບິ່ງເລີຍທາງ ເຂົາຈະເຮັດຈັງຫວະໂຄ້ງ ໂຄ້ງ ໂຄ້ງນະທ່ານຜູ້ຊົມນະ ໂຄ້ງເລາະຂຶ້ນຕາມອັນໜ່ວຍອັນພູນະທ່ານຜູ້ຊົມນະ ຈະໂຄ້ງໄປໂຄ້ງມາທ່ານຜູ້ຊົມ. ເຮົາຈະເຮັດໂຄ້ງໄປໂຄ້ງມາທ່ານຜູ້ຊົມ. ປາໂທ້ ທາງໂຄດຈະຊັນນະທ່ານຜູ້ຊົມນະ. ເຮົາເບິ່ງໃນກ້ອງນີ້ມັນອາດຈະບໍ່ຊັນປານໃດເດີທ່ານຜູ້ຊົມເອີຍ. ເບິ່ງກໍພຸ້ນ ທາງເຮົາຂຶ້ນໄປ ປາໂທ້ ໂຄດຈະຊັນ ໂຄດຈະຫວາດສຽວທ່ານຜູ້ຊົມ. ພຸ້ນ ຊັນແລ້ວທຳມະດາເດ້ທ່ານຜູ້ຊົມເອີຍ ໂຄ້ງໄປໂຄ້ງມາເດ້ ເພາະວ່າເຮົາອັນນັ້ນເນາະ ເຮົາຂຶ້ນຕາມນີ້ເນາະ ທີ່ເຮົາເຍີງໃຫ້ເບິ່ງຢູ່ລຸ່ມຫັ້ນນະທ່ານຜູ້ຊົມ. ນີ້ຈະເປັນນີ້ແຫຼະ ອັນນີ້ກໍຄືເອີ້ນວ່າເມືອງນາກາຍທ່ານຜູ້ຊົມ. ຂຶ້ນໄປ ຫົວພູນາກາຍ ກາຍຫົວພູໄປຈັ່ງຮອດນາກາຍທ່ານຜູ້ຊົມ. ສາວນາກາຍເຂົາວ່າງາມເດ້ທ່ານຜູ້ຊົມເອີຍ ສາວນາກາຍນີ້ໄດ໋ ແຕ່ວ່າເຮົາກໍບໍ່ເຄີຍຂຶ້ນມາເນາະ. ອັນນີ້ກໍຄັ້ງແລກຂອງຕັກທ່າແຂກທ່ານຜູ້ຊົມ. ຫົວພູນາກາຍທີ່ມັນມີອັນອ່າງເກັບນ້ຳໃຫຍ່ໆ ແລ້ວກະມີບັ້ງເຮືອໃຫຍ່ເດ້ທ່ານຜູ້ຊົມ. ດຽວມື້ນີ້ເຮົາຈະໄດ້ໄປຫຼືບໍ່ໄດ້ໄປ ກະຕິດຕາມໄປນຳກັນເລີຍທ່ານຜູ້ຊົມ. ລົດຈັງຫວະຫຼຸດລົງມານີ້ ໂອ້ຍ ສຽວຂະໜາດທ່ານຜູ້ຊົມ. ລົດໃຫຍ່ໄດ້ຄ່ອຍໆແລ່ນເດ້ທ່ານຜູ້ຊົມເອີຍ. ໂອ້ ເບິ່ງເລີຍທ່ານຜູ້ຊົມ ເບິ່ງເລີຍ ເປັນຈັ່ງໃດ. ມື້ນີ້ເຮົາກໍມາກັບທີມງານເນາະທ່ານຜູ້ຊົມ ກໍຫຼາຍຄົນເຕີບເດ້ທ່ານຜູ້ຊົມເອີຍ. ນີ້ເດ້ ລົດຈົນແບບສັ່ນໆນະທ່ານຜູ້ຊົມນະ ມັນບໍ່ຢາກຂຶ້ນນະ. ອັນນີ້ກໍຈະເປັນໂຕໂຍຕ້ານະທ່ານຜູ້ຊົມນະ ໄຮລັກວີໂກ້ ວີໂກ້ແຊມນະທ່ານຜູ້ຊົມ. ນີ້ ຕອນນີ້ກໍເລີ່ມລະ ເລີ່ມກໍຈະວິດພູແລ້ວທ່ານຜູ້ຊົມ. ໂອ້ ຈະສັ່ນເລີຍທ່ານຜູ້ຊົມນະ. ຕອນນີ້ກໍຂຶ້ນມາຮອດທີ່ຮຽບຮ້ອຍທ່ານຜູ້ຊົມ. ຕອນນີ້ເຂົາຂຶ້ນມາຮອດແລ້ວ. ອັນນີ້ເຮົາຈະມາທີ່ບ້ານໂພນພັນແປກຂອງເມືອງນາກາຍທ່ານຜູ້ຊົມ. ນີ້ ຖ້າເຮົາຂຶ້ນມາ ໂອ້ໂຫ ຂຶ້ນມາແລ້ວທ່ານຜູ້ຊົມ ຂຶ້ນມາຮອດນັ້ນແຫຼະ. ເຮົາບໍ່ໄດ້ຖ່າຍຕອນຂຶ້ນວິດນັ້ນທ່ານຜູ້ຊົມນະ. ນີ້ ນີ້ຈະຖ່າຍບັນຍາກາດຂອງບ້ານນີ້ທ່ານຜູ້ຊົມ. ນີ້ ບັນຍາກາດສວຍໆງາມໆເລີຍທ່ານຜູ້ຊົມ. ເທິງໆນີ້ກໍຈະມີທົ່ງນອກທົ່ງນາເດ້ທ່ານຜູ້ຊົມເອີຍ. ນີ້ເຮືອນກໍຍັງເປັນແບບເຮືອນແບບ ບາງຫຼັງກໍເຮັດເຮືອນດິນ ບາງຫຼັງກໍຍັງເຮັດເຮືອນໄມ້ ໄມ້ຢູ່ເທິງນີ້ໂຄດເຍອະເດ້ທ່ານຜູ້ຊົມເອີຍ. ນີ້ ບາງເຮືອນກໍຍັງແບບຄົງແບບອະນຸລັກເປັນແບບຊົງດັ້ງເດີມນະທ່ານຜູ້ຊົມນະ. ນີ້ ສຸດຍອດເລີຍທ່ານຜູ້ຊົມ. ໂອ້ ຕົ້ນໄມ້ໂຄດຈະຫຼາຍ ນ້ຳກໍຫຼາຍໆທ່ານຜູ້ຊົມ ນ້ຳກໍ ໂອ້ ເບິ່ງກໍ ໂອ້ ເຮືອນກໍຍັງບໍ່ຢາກຫຼາຍປານໃດທ່ານຜູ້ຊົມ. ນີ້ທ່ານຜູ້ຊົມ ອັນນີ້ຕົ້ນແປກເດ້ທ່ານຜູ້ຊົມເອີຍ. ນີ້ຕົ້ນໄມ້ແປກ ຕົ້ນໄມ້ແປກວ່າເຂົາມາອ້ອຍໄຟຫັ້ນນະທ່ານຜູ້ຊົມນະ. ນີ້ ອັນນີ້ກໍຄືບັນຍາກາດບ້ານໂພນພັນແປກທ່ານຜູ້ຊົມ. ສຸດຍອດ ສຸດຍອດທ່ານຜູ້ຊົມ. ນີ້ ເບິ່ງເລີຍທາງນີ້ເນາະທ່ານຜູ້ຊົມເນາະ. ໂອ້ ທ່ານຜູ້ຊົມ ເຫັນສາວນາກາຍແລ້ວ ສາວນາກາຍແລ້ວ. ນັ້ນໆໆ ເຫັນບໍ່ທຸກຄົນ ເຫັນບໍ່? ໂອ້ໂຫ ສາວນາກາຍບໍ່ກ້າໄລ່ມານີ້. ອັນນີ້ກໍຄືບ່ອນທີ່ເພິ່ນຜະລິດໄຟຟ້ານະທ່ານຜູ້ຊົມນະ. ນີ້ ຕອນນີ້ກໍຈະເປັນຂາທີ່ເຮົາຈະກັບລົງແລ້ວທ່ານຜູ້ຊົມ. ນີ້ ເຮົາໄດ້ໄມ້ລະ ໄດ້ໄມ້ໃສ່ລົດ ເຮົາກໍກັບລົງ. ໄປເບິ່ງບັນຍາກາດຕອນເຮົາລົງທ່ານຜູ້ຊົມ ວ່າຈະເປັນຈັ່ງໃດ. ນີ້ ອັນນີ້ກໍຄືເມືອງນາກາຍນະທ່ານຜູ້ຊົມ. ອັນນີ້ກໍຈະເປັນຫໍຫຼັກເມືອງນະທ່ານຜູ້ຊົມນະ. ນີ້ຈະເປັນພູເນາະທ່ານຜູ້ຊົມເນາະ. ວິດລົງນີ້ມັນກໍຈະເປັນໂນນລົງນະທ່ານຜູ້ຊົມ. ອັນນີ້ເອີ້ນວ່າພູພຽງນາກາຍນະທ່ານຜູ້ຊົມນະ. ທີມງານເຮົາກໍມາທົວນະ ອັນນີ້ນະ. ນີ້ຄັບ ເຮົາ ອັນທີ່ນັ່ງຂ້າງໃນກໍມີນະທ່ານຜູ້ຊົມ ແຕ່ວ່າເຮົານັ່ງຂ້າງນອກນະ ເພາະວ່າແບບມັນຈະໄດ້ວິວແບບທຳມະຊາດນະທ່ານຜູ້ຊົມນະ. ນີ້ຂຶ້ນມາຕອນເຮົາ ບາງຂາເຮົາຂຶ້ນທ່ານຜູ້ຊົມ ເຮົາໄປຖ່າຍໃຫ້ເບິ່ງຊ້ຳ. ນີ້ ອັນນີ້ຈະໄປຂຶ້ນສູ່ນາກາຍເນາະ. ເຮົາຈະພາລົງແລ້ວທ່ານຜູ້ຊົມ. ບາດນີ້ນີ້ເບິ່ງເອົາເລີຍ ເບິ່ງຄວາມຊັນພຸ້ນ ເບິ່ງເລີຍທ່ານຜູ້ຊົມ ທາງລົງເຮົາ. ເຮົາກໍໂອກາດເຮົາກໍບໍ່ຫຼາຍທ່ານຜູ້ຊົມ ເຮົາກໍຂຶ້ນມາເອົາໄມ້ ເຮົາກໍລົງທ່ານຜູ້ຊົມ. ອັນນີ້ຈະເປັນໄມ້ແປກເນາະ ເຮົາເອົາລົງໄປເນາະ ລົງໄປເພື່ອເຮັດໂຕະທ່ານຜູ້ຊົມ. ກໍເພິ່ນກໍ ໄມ້ນີ້ມັນກໍເປັນໄມ້ເນື້ອອ່ອນນະທ່ານຜູ້ຊົມນະ ເພິ່ນກໍບໍ່ໄດ້ອະນຸລັກຫຍັງເນາະ ນີ້ເນາະ. ເບິ່ງເລີຍທ່ານຜູ້ຊົມ ເບິ່ງເລີຍຕອນເຮົາລົງພຸ້ນ. ເບິ່ງ ຖ້າເບິ່ງເດີທ່ານຜູ້ຊົມ ມີແຕ່ເຫວທ່ານຜູ້ຊົມ. ປາດໂທ້ ເປັນຕາຢ້ານ ເປັນຕາຢ້ານອີ່ຫຼີເລີຍທ່ານຜູ້ຊົມ. ໂອ້ ເບິ່ງລົດຂຶ້ນທ່ານຜູ້ຊົມ ດຽວເຮົາຈະຖ່າຍເບິ່ງເດີ. ບ່ອນໂຄ້ງນີ້ນະທ່ານຜູ້ຊົມ ເຫັນແຕ່ໝອກນະທ່ານຜູ້ຊົມນະ. ໂອ້ ໂອ້ ທ່ານຜູ້ຊົມ ປາດໂທ້ ບໍ່ເຫັນສັງເລີຍ ເປັນຕາຢ້ານຂະໜາດທ່ານຜູ້ຊົມ. ເພິ່ນເຮັດແບບ ເພິ່ນເຮັດບາຣີເອີບັງພຸ້ນ ເຫັນບໍ່ທ່ານຜູ້ຊົມ? ເຫັນເປັນເມກໝອກເລີຍ ປາດຕິໂຕ ຕາກະດໍ ອັນນີ້ທ່ານຜູ້ຊົມ. ອັນນີ້ຈະເປັນຫົວພູນາກາຍນະທ່ານຜູ້ຊົມນະ. ນີ້ໂຄ້ງນີ້ອັນຕະລາຍເດີ ເພີ່ມໂຄ້ງນີ້ອັນຕະລາຍພຸ້ນ. ເບິ່ງເລີຍ ປ້າ ບັນຍາກາດ. ສ່ວນຫຼາຍກໍເປັນຕ່າງປະເທດ ທ່ານຜູ້ຊົມມັກຂຶ້ນມາເລາະເນາະ ເພາະວ່າມັນຈະມີອ່າງນ້ຳ ແລ້ວກໍມີຢູ່ທາງເທິງ ເພິ່ນຈະໃຫ້ໄປກາງເຕັນກາງຫຍັງອີກເດ້ທ່ານຜູ້ຊົມເອີຍ ຢູ່ນີ້ຫະ. ເບິ່ງບັນຍາກາດຂາລົງເຫັນບໍ່ທ່ານຜູ້ຊົມ? ຂາລົງເຮົາກໍໄດ້ຄ່ອຍລົງ ຂາລົງ ຂາຂຶ້ນລົດແຮງກໍທັງເລີຍທ່ານຜູ້ຊົມ ລົດແຮງກໍ ໂອ້ ບັນຍາກາດສຸດຍອດທ່ານຜູ້ຊົມ. ກາດໜ້າຊິມາຫາສາວນາກາຍໃໝ່ທ່ານຜູ້ຊົມ. ໂອກາດນີ້ກະໂອເຄເນາະ ເຮົາພ້າວເນາະ ໄປບໍ່ໄດ້ໄປເລາະເບິ່ງເຮືອໃຫຍ່ຊ້ຳທ່ານຜູ້ຊົມ. ເບິ່ງເດີທ່ານຜູ້ຊົມ ພຸ້ນ ປາດໂທ້ ເບິ່ງໂລແນລົງໄປທາງລຸ່ມ ເສຍມາແຄ່ຫຼັງຍ້ອນທ່ານຜູ້ຊົມ. ສຸດຍອດເລີຍພຸ້ນ ສຸດຍອດອີ່ຫຼີອະຫຼໍເລີຍທ່ານຜູ້ຊົມ. ອັນນີ້ກໍຄືຫົວພູນາກາຍທ່ານຜູ້ຊົມ. ນີ້ເຮົາຈະຂີ່ລົງໄປເລື້ອຍໆເລີຍທ່ານຜູ້ຊົມ. ໂອ້ ສຸດຍອດ ທາງເຮົາລົງທ່ານຜູ້ຊົມ. ລົດຈັກກໍຈະບໍ່ຢາກແຮງນີ້ທ່ານຜູ້ຊົມນີ້. ນີ້ກໍຈະເປັນຝຣັ່ງເດ້ທ່ານຜູ້ຊົມເອີຍ. ນີ້ໆໆ ຝຣັ່ງໄດ້ສາມສີ່ຄັນເນາະ. ໃຫ້ແຕ່ເປັນທາງຢາງທ່ານຜູ້ຊົມ. ຫັ້ນມາຮອດນີ້ບໍ່ມີຂີ້ຝຸ່ນ ບໍ່ມີຫຍັງ. ເບິ່ງເຮົາຈະພາລົງໄປ ບ່ອນເຮົາໄປຫັ້ນທ່ານຜູ້ຊົມ. ເບິ່ງທາງ ທ່ານຜູ້ຊົມເບິ່ງນີ້ອາດຈະບໍ່ສັ່ນທ່ານຜູ້ຊົມ. ປ້າ ເຮົາມາຂຶ້ນລົດພີ້ ລົມໂຄດຈະແຮງທ່ານຜູ້ຊົມ. ລົມກໍມີແຕ່ລົມທ່ານຜູ້ຊົມ ບໍ່ໄດ້ຄົບຊ້ຳ. ຂຶ້ນມາຫາສາວນາກາຍກໍ ວ້າຍ ຢາກເກີນ ຢາກເກີນທ່ານຜູ້ຊົມ. ບັນຍາກາດຢູ່ອັນຂ້າງນີ້ກໍຈະເປັນພູເຂົາທ່ານຜູ້ຊົມ ພູເຂົາຫີນປູນ. ເບິ່ງເດີທ່ານຜູ້ຊົມ ພຸ້ນ ແລ່ນລົງໄປຂາວໆ ບໍ່ແມ່ນນ້ຳເດີທ່ານຜູ້ຊົມເອີຍ ເປັນເມກເດີທ່ານຜູ້ຊົມເອີຍ. ພຸ້ນ ວ້າຍ ສຸດຍອດທ່ານຜູ້ຊົມ. ແລ້ວກໍຢ່າລືມກົດຕິດຕາມ ກົດໄລ ກົດແຊຊ່ອງຢູທູບຕັກທ່າແຂກເດີ ກຳລັງໃຈສ້າງຄລິບຕໍ່ໄປກໍແລ້ວກັນນະທ່ານຜູ້ຊົມນະ. ນີ້ເກັບບັນຍາກາດທີ່ເຮົາມາຂຶ້ນຫົວພູນາກາຍທ່ານຜູ້ຊົມ ໃຫ້ທ່ານຜູ້ຊົມເບິ່ງເນາະ. ເສຍດາຍບໍ່ໄດ້ໂອກາດໄປເລາະເບິ່ງຫຼາຍທ່ານຜູ້ຊົມ ກໍເລີຍເກັບບັນຍາກາດແບບລວມໆເນາະ. ອາດຈະບໍ່ຄົບມີຫຍັງແດ່ ກໍຂໍອະໄພໄວ້ໃນບ່ອນນີ້ນຳເດີທ່ານຜູ້ຊົມເດີ. ກໍຢ່າລືມກົດຕິດຕາມ ກົດໄລ ກົດແຊຊ່ອງຢູທູບຕັກທ່າແຂກແດ່ເດີ ເພື່ອເປັນກຳລັງໃຈສ້າງຄລິບຕໍ່ໆໄປກໍແລ້ວກັນນະທ່ານຜູ້ຊົມນະ. ເບິ່ງເລີຍບັນຍາກາດເຮົາ ໂອ້ ສຸດຍອດອີ່ຫຼີເລີຍທ່ານຜູ້ຊົມ. ຝຣັ່ງມັກຂຶ້ນມາທ່ານຜູ້ຊົມ ຂຶ້ນມາກາງເຕັນນອນຢູ່ເທິງ ເພາະວ່າມີບ່ອນໃຫ້ນອນເດ້ທ່ານຜູ້ຊົມນະ. ມັນຈະມີເຂື່ອນ ເຂື່ອນດັກນ້ຳໄວ້ ມັນກໍໃຫຍ່ທ່ານຜູ້ຊົມ ເຂື່ອນນະ ເຂື່ອນ ແລ້ວກໍເຈາະຜາລົງມາເລີຍເດີທ່ານຜູ້ຊົມ ປ່ອຍນ້ຳລົງມາ. ທາງເທິງກໍອຸດົມໄປ ສົມບູນໄປດ້ວຍນ້ຳທ່ານຜູ້ຊົມ. ເຮືອນແບບຕິດນ້ຳເລີຍນະທ່ານຜູ້ຊົມນະ. ຖ້າເຮົາໝັ່ນນະ ໂອ້ຍ ກໍຈະເປັນຕ້ອງໄປຖອກໄປໄຖແບບຊາວເມືອງນາກາຍ ສະບາຍ. ປູກຜັກປູກໝີ່ກໍ ໂອ້ ເລາະຂາຍຫັ້ນກໍສະບາຍ ນ້ຳເຮົາບໍ່ອຶດນະທ່ານຜູ້ຊົມ. ສ່ວນຫຼາຍເພິ່ນກໍ ອັນນີ້ກໍບໍ່ຮູ້ຄືກັນວ່າຊາວເມືອງນາກາຍເພິ່ນກໍມັກໄປໄຖບໍ່ ຫຼືວ່າໄປທ່ອງທ່ຽວນະ. ເອົາ ສ່ວນຫຼາຍເພິ່ນກໍເຮັດວຽກແຖວບ້ານນີ້ແຫຼະ ເພາະວ່າມີວຽກຫຼາຍ ໄດ້ເຮັດນຳເທີນນີ້ກໍໄດ້ ໄປຫາປູຫາປາ ປູກຜັກປູກໝີ່ ປູກມັນຕົ້ນກໍໄດ້ເນາະທ່ານຜູ້ຊົມເນາະ. ໂອ້ ຢູ່ລາວມັນຄົບຊຸດຢູ່ແລ້ວທ່ານຜູ້ຊົມ. ເບິ່ງບັນຍາກາດພູເຂົາທີ່ ສປປ ລາວ ທ່ານຜູ້ຊົມ. ຖ້າວ່າ ຖ້າດຸໝັ່ນນີ້ ໂອ້ຍ ບໍ່ຕາຍທ່ານຜູ້ຊົມ. ຢູ່ປະເທດລາວເຮົາ ມີເຂົ້າໃນນາ ປາໃນເຂົ້າ ຫວາຍ ມີນ້ຳໃນນາ ປາກໍໃນໄຮ່ນາ ເຂົ້າກໍຢູ່ໄຮ່ນາທ່ານຜູ້ຊົມ. ຂໍພຽງດຸໝັ່ນ ຂະຫຍັນໝັ່ນພຽນທ່ານຜູ້ຊົມ. ບໍ່ຈຳເປັນຕ້ອງເລ່ລ່ອນໄປຮັບຈ້າງນອກປະເທດດອກທ່ານຜູ້ຊົມ. ກໍແລ້ວແຕ່ອັນຄວາມສາມາດໃຜມັນທ່ານຜູ້ຊົມ. ບາງຄົນກໍຕົ້ນທຶນບໍ່ຄືກັນທ່ານຜູ້ຊົມ ກໍຕ້ອງໄດ້ໜີຈາກບ້ານເກີດເມືອງນອນເນາະທ່ານຜູ້ຊົມ. ເລືອກໄດ້ໃຜກໍຄົງບໍ່ຢາກຊິໜີດອກເນາະທ່ານຜູ້ຊົມ ຈາກປະເທດບ້ານເກີດຂອງເຮົາທ່ານຜູ້ຊົມ. ມັນຈຳເປັນກໍຕ້ອງໄດ້ໄປເດ້ທ່ານຜູ້ຊົມເອີຍ. ໄປເພື່ອຈະໄດ້ເຮືອນໄດ້ລົດໄດ້ບ້ານ. ນີ້ທ່ານຜູ້ຊົມ ບັນຍາກາດ ຕອນນີ້ເຮົາລົງກໍໃກ້ຊິວິດແລ້ວທ່ານຜູ້ຊົມ. ນີ້ຮອດໂຄ້ງນີ້ກໍຈະ ໜ້າຈະວິດລະ. ໂອ້ ຍັງລົງມາໄກ ໄກຂະໜາດເລີຍທ່ານຜູ້ຊົມ. ໂອ້ ບັນຍາກາດ ອັນນີ້ກໍຈະເປັນຫົວພູນາກາຍທ່ານຜູ້ຊົມ. ສຸດຍອດເລີຍທ່ານຜູ້ຊົມ Amazing ເມືອງລາວນະ. ນີ້ ໂຄ້ງນີ້ເຮົາກໍໜ້າຈະວິດແລ້ວທ່ານຜູ້ຊົມ. ທ່ານຜູ້ຊົມ ຕອນນີ້ເຮົາກໍລົງມາຮອດລຸ່ມເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມນະ. ນີ້ເນາະ ອັນນີ້ຈະເປັນອ່າງເກັບນ້ຳເນາະ ເພິ່ນຈະເກັບໄວ້ປະມານສາມອ່າງເນາະທ່ານຜູ້ຊົມເນາະ. ເຮົາກໍບໍ່ແນ່ໃຈນະ ມັນຫຼາຍນະ. ອັນນີ້ເພິ່ນຈະເຮັດຮົ້ວອ້ອມໝົດເລີຍເດ້ ເພິ່ນຈະບໍ່ໃຫ້ລົງນະ. ປາໂຄດຈະຫຼາຍປາທ່ານຜູ້ຊົມ. ນີ້ບັນຍາກາດ ອັນນີ້ຈະເປັນທັງຊັ້ນລຸ່ມມັນທ່ານຜູ້ຊົມ ເພິ່ນຈະກັກໄວ້ ແລ້ວກະຈະມີຫົວປັ່ນໄຟອີກທາງລຸ່ມນີ້ທ່ານຜູ້ຊົມ. ນີ້ບັນຍາກາດ ໂອ້ ລົດໃຫຍ່ໆກໍທ່ຽວຢູ່ທ່ານຜູ້ຊົມ ທ່ຽວຢູ່ແຖວນີ້. ແຕ່ວ່າລົດສ່ວນຫຼາຍກໍຄືລົດຂາຂຶ້ນ ກໍສ່ວນຫຼາຍກໍຈະເປັນລົດເປົ່າທ່ານຜູ້ຊົມ. ນີ້ທ່ານຜູ້ຊົມ ອັນເຫຼືອງໆນີ້ກໍຈະເປັນອັນທີ່ເພິ່ນກັກນ້ຳໄວ້ ແລ້ວກໍໃຫ້ມັນພັດລົມມັນໝູນ ແລ້ວກໍໃຫ້ມັນສ້າງເປັນໄຟທ່ານຜູ້ຊົມ. ອັນນີ້ຈະເປັນເຂື່ອນໜຶ່ງບໍນີ້ທ່ານຜູ້ຊົມ ຕົວເທິງລະເຂື່ອນສອງ ຫຼືວ່າເທີນໜຶ່ງ ເທີນສອງທ່ານຜູ້ຊົມ. ນີ້ເບິ່ງບັນຍາກາດນ້ຳ ໂອ້ ນີ້ ນີ້ຄືຈະບ່ອນຜະລິດອີກຊັ້ນໜຶ່ງທ່ານຜູ້ຊົມ. ນີ້ຈະເປັນບ່ອນຜະລິດໄຟຟ້າອີກຕົວໜຶ່ງ. ຍັງອີກເດ້ທ່ານຜູ້ຊົມເອີຍ ຍັງບໍ່ເບິດເດ້ນີ້ນະ. ຍັງອີກອ່າງໜຶ່ງ ອີກອ່າງໜຶ່ງ ແລ້ວກະຊິຮອດທາງອອກທ່ານຜູ້ຊົມ. ນີ້ ເບິ່ງເລີຍ ເຮັດຄູເລດ ຄູເລດອ້ອມມາເລີຍທ່ານຜູ້ຊົມ. ໂອ້ ອັນນີ້ຈະເຮັດເປັນຄອງ ຕົວນີ້ນະ ບໍ່ໃຫ້ເດັກນ້ອຍລົງທ່ານຜູ້ຊົມ. ອັນນີ້ຄອງນີ້ມັນຈະເປັນນ້ຳແຫ້ງໆນີ້ ໂອ້ ຈະແຮງທ່ານຜູ້ຊົມ ນ້ຳຕົວນີ້. ນ້ຳອັນນີ້ຈະບໍ່ໃຫ້ເດັກນ້ອຍລົງເນາະ ລົງມັນຈະພັດໄປເລີຍເດີທ່ານຜູ້ຊົມເອີຍ ເພາະມັນແຫ້ງອີ່ຫຼີເດ້ນ້ຳນີ້ເດ້. ເພາະວ່າຈະປ່ອຍເປັນຄອງນ້ອຍໆມາເນາະ. ຢູ່ທີ່ອັນເມືອງນາກາຍນີ້